ກໍຖືວ່າເປັນມື້ແລກແຮງໝານທີ່ເພິ່ນຈັດຂຶ້ນໃນມື້ນີ້. ທີ່ຈິງແລ້ວຢູ່ໃນສູນການຄ້າວຽງຈັນເຊັນເຕີນີ້ກໍເພິ່ນປິດຊັ້ນທີ 2 ຊັ້ນທີ 3 ຊັ້ນທີ 4 ມີຢູ່ສີ່ ໜຶ່ງ ສອງ ສາມ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ສະຫວັດບັນດາພີ່ນ້ອງ. ພົບກັນເຊັ່ນເກົ່າເຊັ່ນເຄີຍ ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດເທດສະການວັນເດັກພີ່ນ້ອງ ຢູ່ນີ້ແຫຼະ ຢູ່ວຽງຈັນເຊັນເຕີ ຢູ່ໃນງານດັ່ງກ່າວທີ່ເພິ່ນຈັດຂຶ້ນໃນລະຫວ່າງວັນທີ 28 ເດືອນ 5 ຫາວັນທີ 1 ເດືອນ 6 2026 ພີ່ນ້ອງ. ຕອນນີ້ຂ້າພະເຈົ້າມາຢືນຢູ່ທາງເບື້ອງໜ້າວຽງຈັນເຊັນເຕີ ເປັນທີ່ຮຽບຮ້ອຍທີ່ທ່ານຜູ້ຊົມເຫັນຢູ່ນີ້. ຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດວ່າຈະເປັນແບບໃດໃນປີ 2026. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບ ສະຫວັດບັນດາເດີພີ່ນ້ອງ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ໄປຮັບຊົມພ້ອມກັນ. ກໍຄືທ່ານຜູ້ຊົມເຫັນນີ້ ຕອນນີ້ຂ້າພະເຈົ້າມາຢືນຢູ່ທາງປະຕູເຂົ້າເບື້ອງວຽງຈັນເຊັນເຕີ ທີ່ຢູ່ກົງກັນຂ້າມກັບສູນການຂາຍນີ້ ສູນການຂາຍກົງກັນຂ້າມ ແລ້ວຄືວ່າອີກໜຶ່ງບັນຍາກາດໃນຍາມຫົວແລງ ກໍຖືວ່າໃນຕອນກ່ອນໜ້ານີ້ ຊ່ອງສະຫວັດບັນດາກໍເຄີຍໄດ້ອັບເດດເປັນທີ່ຮຽບຮ້ອຍຢູ່ໃນຊ່ວງທີ່ກໍ່ສ້າງ ແຕ່ມາຮອດປັດຈຸບັນ ມື້ນີ້ກໍເປັນວັນທີ 28 ເດືອນ 5 ປີ 2026 ກໍຖືວ່າການກໍ່ສ້າງຂອງເພິ່ນໄດ້ສຳເລັດ ແລະ ເປີດການນຳໃຊ້ເປັນທີ່ຮຽບຮ້ອຍ ທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ໃນສ່ວນທາງເບື້ອງນັ້ນກໍຍັງເຫັນເປັນເຄຣນທີ່ວ່າເພິ່ນກໍຢູ່ໃນຊ່ວງກຳລັງປັບປຸງກໍ່ສ້າງ ຈະເປັນຕຶກຫຼາຍຊັ້ນພີ່ນ້ອງ ກໍຫຼາຍຊັ້ນໄດ້ຢູ່ໃນຕຶກນັ້ນເດ້ ທີ່ຢູ່ໃນກໍ່ສ້າງ ເລັ່ງລົງມືກໍ່ສ້າງຢູ່ໃນນີ້. ມື້ນີ້ກໍເປັນວັນທີ 28 ເດືອນ 5 ປີ 2026 ຈະນຳພາທ່ານຜູ້ຊົມເຂົ້າໄປຮັບຊົມພ້ອມໆກັນວ່າບັນຍາກາດຈະເປັນແບບໃດນີ້. ຍ່າງເຂົ້າມາກໍຈະເຫັນເປັນປ້າຍເທດສະການວັນເດັກ ກໍຖືວ່າເປັນມື້ແລກແຮງໝານທີ່ເພິ່ນຈັດຂຶ້ນໃນມື້ນີ້ ກໍເປັນວັນທີ 28 ເດືອນ 5 ຫາວັນທີ 1 ເດືອນ 6 ປີ 2026 ຢູ່ທີ່ວຽງຈັນເຊັນເຕີພີ່ນ້ອງ. ໃນຕອນທີ່ແລ້ວຂ້າພະເຈົ້າໄດ້ນຳສະເໜີເທດສະການອາຫານຢູ່ທີ່ພາກຊ່າງ ມາຕອນນີ້ເອົາບັນຍາກາດຢູ່ທີ່ວຽງຈັນເຊັນເຕີມາໃຫ້ທ່ານຜູ້ຊົມຮັບຊົມ. ຂ້າພະເຈົ້າຈະພາຜູ້ຊົມເລາະໄປທາງເມືອງກ່ອນ ຫຼັງຈາກນັ້ນຈະເຂົ້າໄປເບື້ອງໃນ ຈະເປັນອາຫານປະເພດໃດທີ່ຂາຍຢູ່ໃນນີ້. ກໍຖືວ່າມາໃນຍາມຫົວແລງ ຄົນກໍຍັງບໍ່ທັນມາຫຼາຍ ກໍໄດ້ເປັນມື້ແລກແຮງໝານແດ່ ຄົນອາດຈະບໍ່ທັນຮູ້ ບາງຄົນກໍບໍ່ທັນມາ. ນີ້ກໍຈະເປັນເລີ່ມແລກຈາກຮ້ານພູມິນນ້ຳປັ່ນນີ້ ຮ້ານນີ້ຖືວ່າໄປຢູ່ ຖືວ່າເປັນມື້ແລກແຮງໝານແດ່ ພຸ້ນແຫຼະ ອີກຈາກວັນທີ 29 30 31 ທີ 1 ໜ້າຈະຫຼາຍກວ່ານີ້ພີ່ນ້ອງ ເພາະວ່າເພິ່ນຈັດຂຶ້ນເວລາ 6 ວັນເຕັມໆ ແຕ່ວ່າເປັນມື້ແລກແຮງໝານ ຄົນໜ້າຈະບໍ່ທັນຫຼາຍ. ກໍຖືອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ນຳພາທ່ານຜູ້ຊົມມາຮັບຊົມໃນງານດັ່ງກ່າວພີ່ນ້ອງ. ກໍຖືວ່າສະແດງຄວາມຄິດເຫັນມາ ຢາກເບິ່ງຈຸດໃດ ສະຖານທີ່ໃດ ຢູ່ທີ່ນະຄອນຫຼວງວຽງຈັນ ແລະ ຢູ່ໃນຕ່າງແຂວງເຊັ່ນກັນພີ່ນ້ອງ ຈະຈັດຫາສະໜາມມາໃຫ້ທ່ານຜູ້ຊົມໄດ້ຮັບຊົມນັ້ນເອງ. ນີ້ກໍຈະເປັນຮ້ານເຂົ້າປຸ້ນນ້ຳແຈ່ວ ເຂົ້າປຸ້ນນ້ຳປາປົ່ນ ເຂົ້າປຸ້ນນ້ຳກະທິ. ນີ້ກໍເປັນໝີ່ໄກ່ຈີກ ກ່ອງໜຶ່ງ 50,000 ກີບ ເປັນໝີ່ໄກ່ຈີກ. ນີ້ຈະເປັນຍຳຈີນແຊບໆ. ໂອ້ ສົມພໍຈີນບໍ່ຢາກມາ ມີແຕ່ຍຳຈີນ. ກໍບໍ່ໄດ້ຫຼາຍຮ້ານປານໃດພີ່ນ້ອງ ກໍຖືວ່າມາສຸດນີ້ກໍຈະໄດ້ໂຄ້ງກັບ ເພິ່ນຈັດສັນເບື້ອງໜຶ່ງຈະເປັນຂາຍປະເພດອາຫານທະເລອື່ນໆ ໃນສ່ວນເບື້ອງກົງກັນຂ້າມນີ້ກໍຈະຂາຍປະເພດເຄື່ອງໜຶ່ງຂອງຖື ຈະເປັນເຄື່ອງແຟຊັ່ນທີ່ທ່ານເຫັນຢູ່ໃນນີ້ ນີ້ ຈະນຳໄປກ່ອນ. ນີ້ເປັນເຄື່ອງ ມັນກໍຈະບອກລາຄາໄປເປັນທີ່. ຈະບອກເປັນລາຄາ ແຕ່ວ່າສະບາຍພີ່ນ້ອງ ກໍສາມາດຊື້ໄດ້ ຈະມີລາຄາຫັ້ນ ຖ້າໃດສົນໃຈກໍມາຕໍ່ເພິ່ນໄດ້. ຍຸກໃໝ່ລຸ້ນໃໝ່ ສິນຄ້າມີລາຄາຕິດພ້ອມ ສະດວກສະບາຍຜູ້ຊື້ ແລະກໍຜູ້ຂາຍ. ເລື່ອງລຸ້ນລາຄາກໍມີແຕ່ຖາມເພິ່ນເອງພີ່ນ້ອງ. ມີແຕ່ເຄື່ອງແຟຊັນທັງນັ້ນ ເຄື່ອງໃໝ່ຍຸກໃໝ່ ຄົນໄວລຸ້ນລຸ້ນໃໝ່ນຸ່ງຖືແບບເທ່ ຖືວ່າສຸດ. ທີ່ຈິງແລ້ວຢູ່ໃນສູນການຄ້າວຽງຈັນເຊັນເຕີນີ້ກໍ ເພິ່ນກໍຈັດຫຼາຍໆງານຫັ້ນແຫຼະພີ່ນ້ອງ. ບາງຄັ້ງກໍຂ້າພະເຈົ້າເອງກໍບໍ່ໄດ້ມີເວລາມາເອົາພາບມາໃຫ້ທ່ານຜູ້ຊົມ, ບາງຄັ້ງກໍໄດ້ມີໂອກາດເອົາພາບມາໃຫ້ທ່ານຜູ້ຊົມໄດ້ຮັບຊົມ. ສັງເກດຄົນບໍ່ທັນຫຼາຍພີ່ນ້ອງ ກໍຖືວ່າຍ້ອນວ່າຍັງເປັນຫົວແລງເດ້ ອາດຈະເປັນຮອດຕອນເວລາ 19 ໂມງ ຫຼືວ່າຊ່ວງ 7 ໂມງ ທີ່ມີຜູ້ຄົນກຳລັງມາກິນເຂົ້າກິນນ້ຳນັ້ນເອງພີ່ນ້ອງ. ຊິມືດໆຈັກໜ້ອຍພຸ້ນແຫຼະ ຈຶ່ງຄົນອາດຈະຫຼາຍກວ່ານີ້. ບັດນີ້ຈະພາທ່ານຜູ້ຊົມເຂົ້າໄປຢູ່ໃນຕຶກວຽງຈັນເຊັນເຕີ ວ່າຈະມີການວາງສະແດງແບບໃດ. ໃນບາງຮ້ານເພິ່ນກໍຍັງບໍ່ທັນໄດ້ເປີດສຳເລັດເນາະ ມີແຕ່ວ່າເປັນບູດເຈາະປະໄວ້ນີ້. ສາມາດຊື້ແລ້ວກໍນັ່ງກິນຢູ່ໃນໂຕະນີ້ໄດ້ເນາະ. ນັ້ນກໍໄດ້ພາທ່ານຜູ້ຊົມໄດ້ເລາະຢູ່ໃນຂອບເຂດບຸນເນາະ ຈະພາທ່ານຜູ້ຊົມເຂົ້າໄປເບື້ອງໃນ ຈະເປັນແບບໃດ. ນີ້ຈະເປັນຈຸດໜຶ່ງທີ່ວ່າເພິ່ນວາງສະແດງນະ ຢູ່ໃນພີ່ນ້ອງ ກໍຈະເປັນລົດເປັນຫຍັງຢູ່ໃນ ເຂົ້າເບື້ອງໃນພ້ອມ. ກວາງມືແວບໆຢູ່ພີ່ນ້ອງ ໄຟສະຕານີ້ ທີ່ເປັນໄກ່ຈໍ້ຫ້າດາວສູດດັ້ງເດີມ ຈະເປັນໄຟສະຕາ. ເຂົ້າໄປທາງເບື້ອງໃນຈະເປັນແບບໃດ? ກໍຖືວ່າມາຊົມມາໄດ້ເດີພີ່ນ້ອງນະ. ເພິ່ນເປີດໃນລະຫວ່າງວັນທີ 23 ເດືອນ 5 2026 ຮອດວັນທີ 1 ເດືອນ 6 2026 ຢູ່ທີ່ຕຶກວຽງຈັນເຊັນເຕີພີ່ນ້ອງ. ນີ້ກໍຖືວ່າເປັນວັນເດັກນ້ອຍສາກົນ ເພິ່ນກໍຈັດກິດຈະກຳຕ່າງໆຢູ່ໃນແຫ່ງນີ້ພີ່ນ້ອງ. ທຸກໆປີເນາະພີ່ນ້ອງ ທຸກໆປີເພິ່ນກໍຈະຈັດໃຫ້ທ່ານຜູ້ຊົມໄດ້ມາຮັບຊົມ ພາລູກພາຫຼານມາຫຼິ້ນຢູ່ໃນນີ້ພີ່ນ້ອງ. ອີກໜຶ່ງບັນຍາກາດທີ່ທີມງານຊ່ອງຢູທູບສະຫວັດບັນນາໄດ້ນຳພາທ່ານຜູ້ຊົມມາຮັບຊົມທີ່ເຫັນຢູ່ໃນຕອນນີ້. ຖ້າເປັນມື້ປົກກະຕິແລ້ວກໍຄົນກໍຈະບໍ່ຫຼາຍປານໃດເພິ່ນ. ເລາະໄປເລາະມາແລ້ວກໍມາເບິ່ງລົດເພິ່ນພີ່ນ້ອງເອີຍ. ມີແຕ່ຄັນງາມໆ ແລ້ວກໍໄດ້ແຕ່ແນມ. ສວຍງາມບໍ່ເປັນ? ເປັນຈັ່ງໃດທ່ານຜູ້ຊົມ ບັດນີ້ກໍຈະອອກໄປນອກຮອບ ຮອບນອກອີກບາດໜຶ່ງ ຫຼັງຈາກນັ້ນກໍຈະໄດ້ເດີນທາງກັບບ້ານແລ້ວພີ່ນ້ອງ. ກໍຖືວ່າອີກໜຶ່ງບັນຍາກາດທີ່ນຳພາທ່ານຜູ້ຊົມຮັບຊົມແບບນີ້. ຈະອອກໄປທາງພຸ້ນນອກອີກບາດໜຶ່ງ ເປັນຈັ່ງໃດ? ນີ້ ກໍຖືວ່າເປັນອີກໜຶ່ງບັນຍາກາດທີ່ໄດ້ພາທ່ານຜູ້ຊົມມາຮັບຊົມໃນເບື້ອງຕົ້ນເນາະ ເພາະວ່າເປັນມື້ແລກແຫກໝານໃນງານນີ້ແດ່ ກໍຖືວ່າຄົນອາດຈະບໍ່ທັນຮູ້ນະ. ທີ່ຈິງແລ້ວມາວຽງຈັນເຊັນເຕີ ເພິ່ນກໍມີອັນນ່າ ຢ່າງແຜນທີ່ ນີ້ແຕ່ລະຊັ້ນເດ້ພີ່ນ້ອງ. ໂອ້ ມາແຕ່ລະເທື່ອບໍ່ໄດ້ມາເບິ່ງຈຸດນີ້ນະພີ່ນ້ອງ. ນີ້ກໍຈະມີແຕ່ລະຊັ້ນ ແຕ່ລະຊັ້ນ ສາມາດຢຸດວິດີໂອແລ້ວເບິ່ງໄດ້ເດ້. ແຕ່ລະຊັ້ນເພິ່ນກໍຂຽນບອກໄປນີ້ ຈະມີຊັ້ນທຳອິດ ຊັ້ນທີສອງ ຊັ້ນທີສາມ ຊັ້ນທີສີ່ ມີຢູ່ສີ່ ໜຶ່ງ ສອງ ສາມ ສີ່ ກໍຈະເປັນຕ່າງໆ ຈະເປັນອະນຸສອນ ມີທະນາຄານຈີນ ເບຣິງ ຄິວ ຈະມີຢູ່ໃນນີ້ ເພິ່ນຈະບອກຢູ່ລາຍລະອຽດຢູ່ໃນນີ້ ກໍເຊື່ອວ່າມາເບິ່ງ ມາເບິ່ງແຕ່ລະຊັ້ນ ແຕ່ລະ ມີສຳນັກງານອົງການຕ່າງໆຢູ່ໃນນີ້ ນີ້ ເພິ່ນມາຢູ່. ອອກໄປນອກກັນບັດນີ້ພີ່ນ້ອງ ໄດ້ເຂົ້າມາທາງເບື້ອງໃນແລ້ວ ບັດນີ້ຊິອອກໄປເບື້ອງນອກ. ໄດ້ອອກມາລະ ອອກມານອກ ຮ້ອນເອົ້າເລີຍພີ່ນ້ອງເອີຍ. ຢູ່ໃນພຸ້ນໄຄແດ່ ມານອກເລີຍວ່າຮ້ອນເອົ້າ. ກໍຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສັກ ໃຫ້ທ່ານຜູ້ຊົມເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກໍນຳສະເໜີວິດີໂອຕົວນີ້ ຂໍຈົບກ່ອນ ກັນໃໝ່ ສະບາຍດີ.